ຂ່າວດ່ວນ, ມີເຫດການໄຟໄໝ້ເຮືອນປະຊາຊົນຢູ່ທາງເມືອງຫຼວງພະບາງ, ນະຄອນຫຼວງພະບາງ ໃນເຊົ້າຂອງວັນທີ 3 ນີ້ເອງ. ກາບທັກທາຍສະບາຍດີ FC ທຸກໆທ່ານ, FC ທຸກໆຄົນ, ມາພົບມາພໍ້ກັບຂ້ອຍໃນຊ່ອງຄວາມເຊື່ອ. ມື້ນີ້ມີເລື່ອງລາວຂໍ້ມູນຂ່າວສານທີ່ຕື່ນຕະໜົກຕົກໃຈ. ຄົນໃນນະຄອນຫຼວງພະບາງພາກັນແຕກຕື່ນເອົາແຕ່ເຊົ້າ, ຍັງໂຊກດີທີ່ບາງຄົນຍັງຢູ່ຢ້າວຢູ່ເຮືອນ, ຍັງບໍ່ທັນອອກໄປທຳລາທຳການ. ຖ້າກໍລະນີວ່າໄຟໄໝ້ປະມານຕອນ 9 ໂມງ, ມັນໜ້າຈະໝຸ່ນອຸ້ຍປຸ້ຍເປັນແທ້ແນ່ນອນ. ທັກທາຍສະບາຍດີກັນໃນຊ່ວງເຊົ້າຂອງມື້ນີ້ເນາະ FC ທັງສອງຝັ່ງໂຂງ, ບໍ່ວ່າຈະຢູ່ທັງຝັ່ງໄທ ແລະ ຝັ່ງລາວ, ບໍ່ວ່າຈະເຮັດອີ່ຫຍັງ, ຈະອອກໄປລ້າອອກໄປການ, ຕ້ອງໃຫ້ມີຄວາມລະມັດລະວັງ, ເບິ່ງປັກຟືນປັກໄຟ ຖອດສຳເລັດເສັດສິ້ນ. ຖ້າເຮືອນໃດດັງຟືນດັງໄຟ, ກ່ອນຈະໄປກໍເອົານ້ຳມາມອດແດ່ຈັກໜ້ອຍໜຶ່ງ. ບາງຄົນວ່າເສຍດາຍຖ່ານ ເສຍດາຍຟືນ, ຢ້ານເຕົາໂລ້ແຕກ, ຢ້ານເຕົາໂລ້ຫັກ, ດັງໄຟແລ້ວມັນຮ້ອນ, ເອົານ້ຳມາຫົດເຕົາໂລ້ມັນຊິແຕກ. ບາງຄົນຄິດໄດ້ພຽງແຕ່ສ່ຳນັ້ນ, ແຕ່ບໍ່ຄິດເບິ່ງວ່າ ຖ້າເຈົ້າບໍ່ດັບ, ຢ້ານແຕ່ເຕົາໂລ້ຊິແຕກ, ເຕົາໂລ້ຊິຫັກ. ຖ້າໄຟໄໝ້ເຮືອນເຈົ້າເດ, ເຈົ້າບໍ່ຢ້ານເຮືອນຫັກເຮືອນພັງຫວາ? ອັນໜຶ່ງເຕົາໂລ້ແຕກປ່ຽນໃໝ່ໄດ້, ອັນໜຶ່ງເຮືອນເຈົ້າຖືກໄຟໄໝ້, ແມ່ນປ່ຽນໄດ້ເຮັດໄດ້, ແຕ່ຊິເອົາເງິນມາແຕ່ໃສ? ຕ້ອງເກັບຫອມລອມລິບຈັກກີ່ປີ ມັນຈຶ່ງຈະໄດ້ເຮືອນໄດ້ຊານ. ອັນນີ້ຄືເຕືອນໄພໄວ້ກ່ອນ. ແລ້ວສິ່ງທີ່ພວກເຮົາບໍ່ຢາກໃຫ້ມັນເກີດ, ມັນກໍເກີດຂຶ້ນອີກແລ້ວ. ຫ່າງຫາຍໄປຫຼາຍເດືອນເລີຍເດ້, ຕັ້ງແຕ່ເລີ່ມເຂົ້າຝົນມານີ້ນະ, ຫ່າງຫາຍມາຕັ້ງກໍເກືອບເດືອນກວ່າແລ້ວ, ບໍ່ໄດ້ຍິນເລື່ອງໄຟໝອກໄຟໄໝ້. ແຕ່ກ່ອນໜ້ານັ້ນຍ້ອນກັບຄືນໄປຕັ້ງແຕ່ປີກາຍ, ເຂົ້າເດືອນ 11 ຂອງປີກາຍ ຈົນມາຮອດເດືອນ 5 ຫຼັງບຸນປີໃໝ່ລາວ, ໄຟໄໝ້ບ່ອນລະສີ່ລະຫ້າ, ແຂວງລະສີ່ລະຫ້າ, ແຕກກັນວຶ້ນໆ. ຈາກກາຍເປັນຄວາມຫຼອກຫຼອນ ກາຍເປັນຄວາມຊິນເຄີຍຢູ່ກັບມັນໄດ້ແລ້ວ ແລະ ພວກເຮົາກໍຊະລ່າໃຈ, ບໍ່ຄິດບໍ່ຝັນວ່າເຫດການນີ້ມັນຈະເກີດຂຶ້ນຢູ່ທີ່ນະຄອນຫຼວງພະບາງ. ຄົນນະຄອນຫຼວງພະບາງມັນກໍແຕກຕື່ນແຫຼະ, ດົນໆຫຼອນຂຶ້ນເທື່ອໜຶ່ງ. ແລ້ວໝ່ອງນີ້ກໍຖືວ່າເອົາເລີຍໆໄດ໋. ຄັນວ່າຝົນຕົກ, ນ້ຳກໍຖ້ວມ, ລົ້ນຮ່ອງລະບາຍນ້ຳຂອງນ້ຳໂຕຕິດທາງຫຼັງຂອງໂຮງຮຽນນາຊ່າງເບີຍນັ້ນແຫຼະ. ທ່ານຜູ້ຊົມ, ອັນນີ້ໄດ້ມາຈາກເພຈໂຕນີ້ ທ່ານຜູ້ຊົມ, ເພຈຂອງຊື່ວ່າປະກາດ, ເພິ່ນໂພສເມື່ອ 37 ນາທີທີ່ຜ່ານມານີ້. ຂ່າວດ່ວນ, ເກີດເຫດໄຟໄໝ້ເຮືອນປະຊາຊົນ ເຂດບ້ານນາຊ່າງເຫວີຍເນາະ, ເພິ່ນໄປຂຽນວ່າຊາວເຫວີຍ, ມັນແມ່ນຊ່າງເຫວີຍ, ນະຄອນຫຼວງພະບາງ, ແຂວງຫຼວງພະບາງ, ເຊົ້າວັນທີ 3 ມິຖຸນາ 2025. ສາເຫດ ແລະ ຄວາມເສຍຫາຍຢູ່ໃນການກວດສອບ ວ່າຊັ້ນເດ ທ່ານຜູ້ຊົມ. ເກີດຂຶ້ນເມື່ອ 8 ໂມງເຊົ້ານີ້ນະ. ໂອ້ຍ ບໍ່ຄິດບໍ່ຝັນວ່າມັນຈະເປັນແນວນີ້ ທ່ານຜູ້ຊົມ. ບ້ານເຮົາ ຈັກມັນເກີດອີ່ຫຍັງຂຶ້ນ, ຝົນຕົກກະທາງກະໄປບໍ່ໄດ້, ນ້ຳຖ້ວມບ້ານຖ້ວມເຮືອນ, ເສັ້ນທາງກະຄືພວກເຈົ້າເຫັນນັ້ນແຫຼະ, ຕັ້ງແຕ່ກາງຈົນຮອດເໜືອ. ບາດຝົນເຊົາຕົກແດ່ຈັກໜ້ອຍໜຶ່ງ, ໄຟສຳພັດວ່າໄໝ້, ຈັກມັນຊິເຮັດແນວໃດ. ຍັງໄຄໜ້ອຍໜຶ່ງວ່າເຫດການຄັ້ງນີ້ນະ, ເຫດການຄັ້ງນີ້ເກີດຂຶ້ນປຶບ, ແປກປະຫຼາດ, ຄົນລາວທົ່ວປະເທດແປກປະຫຼາດ. ລົດດັບເພີງເປັນສີ່ໜ້າຫ້າຄັນລຽນແຖວຈວດໄປ, ພ້ອມລຸ້ມໄປໃສ່. ບາງຄົນກໍຕົກໃຈ, ເອົ້າ ງານນີ້ລົດດັບເພີງຄືມາໄວແທ້ ວ່າຊັ້ນເດ. ໂອ້ຍ ເຂົາບອກວ່າ ອັນແຕ່ລະງານມາບາດໃດ ເສົາເຮືອນຈົນເປັນຖ່ານ, ບາດງານນີ້ໄຟຫາກະເລີ່ມໄໝ້ໜ້າບ້ານ, ເຮັດຈັ່ງໃດລົດດັບເພີງເປັນສີ່ໜ້າຫ້າຄັນລຽນແຖວກັນຈວດໆ. ໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ ແລ້ວຂ້ອຍຈະມາເວົ້າສາເຫດເປັນຫຍັງລົດດັບເພີງຈຶ່ງມາໄວຂະໜາດນີ້. ໄປເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນ. ຫັນແລ້ວຫຼືຍັງ? ຈຸດເລີ່ມຕົ້ນຂອງໄຟໄໝ້ນີ້ ຂ້ອຍສັງເກດເບິ່ງ ມັນເປັນດ້ານໜ້າເຮືອນເຂົາບໍ່? ອັນນີ້ເປັນເຕົ້າເຮືອນໃຫຍ່ ແລ້ວເຂົາເກາະແງບອອກມາ. ຖ້າບໍ່ແມ່ນດ້ານໜ້າ ມັນໜ້າຈະເປັນເຮືອນຄົວ. ເພາະວ່າຄົນລາວເຮົາ ນິໄສຂອງຄົນລາວເຮົາເດີ ໜຶ່ງ ມາແງບອາດຈະມັກເກາະຢູ່ໜ້າບ້ານເພື່ອເປັນບ່ອນຈອດລົດ. ສອງ ທາງຫຼັງນີ້ຄືກັນ ປະຕູອອກທາງຫຼັງ ວິດຈາກເຮືອນຄົວຫຼັກ ຫຼືວິດຈາກຫ້ອງນ້ຳໄປ ເຂົາກໍຊິເກາະແງບ ມັກເຮັດເຮືອນຄົວອອກທາງນອກ. ອັນນີ້ອາດຈະເປັນໄໝ້ເຮືອນຄົວທາງຫຼັງ ຫຼືໄໝ້ທາງໜ້າກໍເປັນໄປໄດ້, ແຕ່ວ່າສຳລັບຂ້ອຍຄິດວ່າ ມັນໜ້າຈະໄໝ້ທາງຫຼັງ, ໜ້າຈະເປັນທາງຫຼັງຂອງເຮືອນເຂົາ. ມັນຈະມີບ່ອນດັງຟືນດັງໄຟຫຍັງຕ່າງໆ, ຈຸດເລີ່ມຕົ້ນຂອງໄຟ ຕາມທີ່ເບິ່ງຄລິບເນາະ. ແຕ່ສິ່ງທີ່ເຮັດໃຫ້ສັງຄົມລາວ ປະຊາຊົນລາວເຮົາຮືຮາກວ່ານັ້ນ ຄືລົດດັບເພີງແລ່ນມາຕໍ່ແຖວກັນຍາວຢຽດ. ນີ້ເປັນຄັ້ງແລກທີ່ລົດດັບເພີງລາວຂອງພວກເຮົາສາມາດດັບເຮືອນທີ່ຖືກໄຟໄໝ້ໄດ້ ໂດຍທີ່ເຕົ້າເຮືອນໃຫຍ່ບໍ່ເກີດຄວາມເສຍຫາຍ ຕາມທີ່ຂ້ອຍເບິ່ງນະ. ຖ້າເບິ່ງສະພາບລົດລະລຽນແຖວກັນສາມສີ່ຄັນຂຶ້ນໄປ ລະໄຟເລີ່ມໄໝ້ຈາກໜ້າເຮືອນບໍ່ທັນເຂົ້າເຕົ້າ, ຄິດວ່າໜ້າຈະຄວບຄຸມເພີງ ແລະ ຄວບຄຸມສະຖານະການໄດ້ແນ່ນອນ. ແລ້ວສາເຫດຄັ້ງນີ້ລົດດັບເພີງຈຶ່ງມາໄວ ລະແມ່ນຈຸດທີ່ເຮືອນທີ່ຖືກໄຟໄໝ້ ຫ່າງຈາກໝ່ອງຈອດລົດດັບເພີງບໍ່ຮອດ 500 ແມັດຊ້ຳ, ສູງສຸດບໍ່ເກີນ 500 ແມັດ. ເພາະຈຸດນັ້ນຄືມັນມໍ່ກັບເດີ່ນຮົ່ມ, ເດີ່ນຮົ່ມນີ້ເປັນໝ່ອງຈອດລົດ, ເຂົາເອີ້ນວ່າເປັນສະຖານີລົດດັບເພີງ ຢູ່ໝ່ອງເດີ່ນກິລາຮົ່ມ, ເດີ່ນຮົ່ມ, ເຂົາເອີ້ນສັ້ນໆວ່າເດີ່ນຮົ່ມ. ຖ້າໃຜເປັນຄົນຫຼວງພະບາງຈະຮູ້ດີ. ຫ່າງຈາກຫັ້ນບໍ່ຮອດ 500 ແມັດ. ໂອ້ຍ ຄັນ 30 ນາທີຈຶ່ງມາ ກໍຊິໂພດກາຍແລ້ວ, ປະຊາຊົນແຮ່ງຊິຍອງຫົວເພິ່ນຊັ້ນຕົວະ. ຍັງໄຄວ່າມາຢ່າງທ່ວງທີທ່ວງທັນ ແລະ ຂ້ອຍເຊື່ອວ່າດັບໄດ້ແນ່ນອນ. ແລະ ຊ່ວງນີ້ສຳຜັດວ່າໄໝ້ແມ່ນຊ່ວງຕອນເຊົ້າ, ຊ່ວງເວລາ 8 ໂມງ, ສ່ວນໃຫຍ່ຄົນກໍເລີ່ມແຕ່ງໂຕ, ບາງຄົນກໍໄປຮອດຫ້ອງລາຫ້ອງການ, ບາງຄົນກໍກຳລັງໄປລາໄປການ. ລອງເບິ່ງແມ້ ມໍ່ກະມໍ່ຕິ, ຄັນຖ້າກໍລະນີວ່າໄໝ້ຕອນກາງເດິກປະມານ 1-2 ໂມງກາງຄືນ, ຂ້ອຍຄິດວ່າຫ່າງກັນປະມານ 500 ແມັດ, 30 ເຖິງ 1 ຊົ່ວໂມງ. ເພາະວ່າຫຍັງວ່າຕິ? ເພາະສ່ວນໃຫຍ່ແລ້ວເຂົາກໍກັບເຮືອນກັບຊານ ໄປນອນພັກຜ່ອນຢູ່ເຮືອນຢູ່ຊານ. ແຕ່ວ່າສະໄໝແຕ່ກີ້ຂ້ອຍໄດ້ຍິນວ່າ ກໍເຂົາເຈົ້າແຕ່ງຢູ່, ແຕ່ງຄົນຍາມນີ້ປະມານສາມເຖິງຫ້າຄົນ. ແຕ່ບໍ່ຮູ້ວ່າອັນຄົນທີ່ແຕ່ງມາຍາມຈະຍາມເຖິງສາມເຖິງຫ້າຄົນຫຼືບໍ່. ສ່ວນໃຫຍ່ບ້ານເຮົາມັນບໍ່ມີກະດິ່ງເຕືອນເດ້ ຕະລິງໆ ໄຟໄໝ້ຄືຕ່າງປະເທດ. ສາຍກົດລາຍງານມາແລ້ວມັນອອກ, ບ້ານເຮົາບໍ່ ໄປເຝົ້າໄປຍາມນີ້ກໍຄືວ່ານອນຍາມໃດ໋, ໂທລະສັບເຂົາໂທ ຕຶດໆ ບາງທີກໍນອນຫຼັບບໍ່ຮູ້ເມື່ອຮູ້ຝັນກໍມີເນາະ. ແຕ່ວ່າຈັ່ງໃດກໍດີທ່ານຜູ້ຊົມ, ເຫດການນີ້ມັນໂຊກດີແລ້ວ, ເຈົ້າຂອງເຮືອນຄືໂຊກດີທີ່ສຸດ, ຄືໄຟໄໝ້ແລ້ວເຮືອນຕົວເອງຢູ່ມໍ່ລົດດັບເພີງ, ເປັນອຸທາຫອນສອນໃຈ, ລະມັດລະວັງ. ຄິດວ່າເຂົ້າລະດູຝົນມັນຈະບໍ່ໄໝ້, ມັນກໍໄໝ້ຢູ່ດີ. ເຫດການນີ້ຂໍໃຫ້ທຸກຄົນປອດໄພ, ຊັບສິນຂອງທ່ານ ໃຫ້ເຂົາກອບກູ້ອອກມາໄດ້, ຢ່າສູ່ໄໝ້ເຕົ້າເຮືອນໃຫຍ່ກໍແລ້ວກັນເດີ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ຂໍອະໄພ, ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.